ສະບາຍດີ ມື້ນີ້ຊິມາສຳພາດແມ່ສູເນາະ ແຕ່ກ່ອນແມ່ເພິ່ນເຄີຍມີບັນຫາເລື່ອງສຸຂະພາບເນາະ ເປັນເຖິງຫ້າໂລກດ້ວຍກັນເນາະ. ສະບາຍດີແມ່ສູ. ເຈົ້າ ສະບາຍດີ. ຈ້າ. ມື້ນີ້ແມ່ສູກໍຊິມາເວົ້າເລື່ອງກ່ຽວກັບສຸຂະພາບຂອງຕົວເອງເນາະ ທີ່ເຄີຍເປັນໂລກຢູ່ຫ້າໂລກ ທີ່ໄດ້ໄປກວດສຸຂະພາບຢູ່ໂຮງໝໍມາເນາະ ເພິ່ນກໍບອກວ່າເປັນໄຂມັນໃນເສັ້ນເລືອດ ແລ້ວກໍເປັນເຈັບຫົວຂ້າງດຽວ ແລ້ວກໍເປັນກະເພາະລຳໄສ້ ແລ້ວກໍຫົວໃຈສັ່ນ ມົດລູກກໍຕ່ຳເນາະ. ສະນັ້ນແມ່ສູກໍໄດ້ມາໃຊ້ສະໝຸນໄພເນາະ ກໍຄືໃຊ້ນ້ຳດຳຜັກອີຫຸ້ມ ໃຊ້ຄູ່ກັບເຊຊາມີນເນາະ ເຮັດໃຫ້ແມ່ສູມີອາການເຫຼົ່ານັ້ນຫັ້ນຄ່ອຍໆໝົດໄປ ແລ້ວກໍດີຂຶ້ນທຸກມື້ທຸກວັນ ຈົນມາຮອດໃນປັດຈຸບັນນີ້ກໍບໍ່ໄດ້ກິນຢາປະຈຳເນາະ ແລ້ວກໍເຮັດໃຫ້ຂ້າພະເຈົ້າແຂງແຮງດີ. ຈາກນັ້ນມາກໍເຮັດໃຫ້ສຸຂະພາບດີ ໄປກວດເຊັກຄືນ ອາການເຫຼົ່ານັ້ນໝົດໄປ. ຈ້າເນາະ ກໍມາໄດ້ຮູ້ຈັກແລ້ວເນາະວ່າແມ່ສູເພິ່ນເປັນເຖິງຫ້າໂລກເນາະ ແລະເພິ່ນມີອາການດີຂຶ້ນຍ້ອນສະໝຸນໄພເນາະ. ຖ້າທ່ານໃດເນາະສົນໃຈທີ່ວ່າເປັນຢູ່ເນາະ ຄືແມ່ເພິ່ນເນາະ ຢາກເອົາໄປກິນ ກໍສາມາດອິນບັອກສອບຖາມມາໄດ້ເນາະ. ສະບາຍດີ.